ມີຄົນວິເຄາະ ແລະ ກ່າວໄວ້ວ່າເງິນກີບລາວຈະແຂງຄ່າພາຍໃນກາງປີນີ້ 100 ກີບຈະເທົ່າກັບ 1 ໂດລາແນ່ນອນວ່າຊັ້ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍເຈເບົາລາວໃນຊ່ອງຄວາມເຊື່ອມື້ນີ້. ຍັງມີຄົນລາວບາງຄົນເນາະ ໃຊ້ຊື່ວ່າຕົນເອງເປັນນັກວິທະຍາສາດ ເປັນນັກເສດຖະສາດ ຄາດເດົາເອົາໄວ້ວ່າ ຕາມທີ່ເພິ່ນວິເຄາະເອົາໄວ້ວ່າ ເພິ່ນບອກວ່າເງິນກີບລາວເຮົາຈະກັບຄືນມາແຂງຄ່າທີ່ສຸດໃນຫຼາຍສະຕະວັດ. 1 ໂດລາຈະທຽບເທົ່າກັບ 100 ກີບຂອງບ້ານເຮົາ. ພວກເຈົ້າຄິດວ່າມັນມີຄວາມເປັນໄປໄດ້ໜ້ອຍຫຼາຍສ່ຳໃດ? ທ່ານຜູ້ຊົມ, ມື້ນີ້ເຮົາມາວິເຄາະນຳກັນເນາະ. ຕ້ອງຂໍທັກທາຍສະບາຍດີ FC ຂອງຂ້ອຍຢູ່ທັງສອງຝັ່ງໂຂງເນາະ, ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ. ຊ່ວຍພາກັນຄິດວິເຄາະໃນໂພສໂພສນີ້ເນາະ. ຂ້ອຍໄປໄດ້ການເຄື່ອນໄຫວຂອງໂພສໂພສນີ້ມາຈາກຂ່າວສົດ, ເປັນໜັງສືລາວເດີ ຂ່າວສົດ ແລະ ຄົນທີ່ໂພສໄປ ຊື່ວ່າ ຊັນນີວົງ ຫຼື ຊັນນີວອງ ຈັກຢ່າງແຫຼະນີ້. ເພິ່ນບອກວ່າມີຂ່າວດີວ່າຊັ້ນ, ດັອກເຕີ ຕອກຕອກຕອກ ນັກເສດຖະສາດການເງິນແຖວໜ້າຂອງລາວ ວິເຄາະວ່າຄ່າເງິນກີບລາວຊິແຂງຄ່າຂຶ້ນຈົນຮອດ 100 ກີບ ເທົ່າກັບ 1 ໂດລາ ພາຍໃນກາງປີນີ້ແນ່ນອນວ່າຊັ້ນ. ບາດນີ້ ມັນມີຂ່າວແບບນີ້ລະຂຽນແບບນີ້ອອກມາ ຈະເປັນເລື່ອງຈິງ ຫຼື ບໍ່ເປັນເລື່ອງຈິງ ຫຼື ບໍ່? ສຳລັບຂ້ອຍວິເຄາະວ່າແນວນີ້, ໂອກາດທີ່ເງິນກີບລາວເຮົາຈະແຂງຄ່າຈົນຮອດ 100 ກີບເທົ່າກັບ 1 ໂດລາ, ຂ້ອຍວ່າຝັນເອົາ, ຝັນເອົາ. ທຸກມື້ນີ້ນະ ເອົາໃຫ້ມັນມາຢູ່ 8,000 ກີບຕໍ່ 1 ໂດລາຄືເກົ່າສາເນາະ, ຄືເກົ່າສາກ່ອນ. ຢ່າສູ່ຟ້າວໄປຄິດວ່າ ມັນ ພາຍໃນກາງປີນີ້ມັນຈະແຂງຄ່ານະ. ໂທ້ ໃຫ້ມັນຫຼຸດມາຈັກເອົາ 15,000 ກ່ອນນະ, ເອົາ 1 ໂດລາຕໍ່ 15,000 ນີ້ກ່ອນ ຄ່ອຍຖ້າໂລດ. ຖ້າຜູ້ໃດເຮັດໄດ້ແນວນີ້ ກາງປີນີ້ ຂີ້ຢູ່ບ່ອນໃດ ຂ້ອຍຊິໄປກິນໄປເລຍໝົດ. ຂີ້ເປັດ ຂີ້ໝາ ຂີ້ໄກ່ ຂີ້ຄົນ ເອົາມາໝົດ, ຂ້ອຍຊິກິນ ຂ້ອຍຊິເລຍ. ຖ້າເຮັດໄດ້ເດ້. ຕັ້ງແຕ່ຂ້ອຍເກີດມານະ ຫົວຂ້ອຍສ່ຳໝາກກອກ, ຂ້ອຍກໍໄດ້ຍິນຂ່າວແລ້ວ, ຍາມໃດກໍເງິນຂຶ້ນ ເງິນຂຶ້ນ, ຍາມໃດກໍເງິນອ່ອນຄ່າ ອ່ອນຄ່າ, ອ່ອນຕັ້ງແຕ່ຂ້ອຍນ້ອຍ ຈົນຂ້ອຍຮອດ 30 ປາຍປີ ມັນຍັງອ່ອນບໍ່ຢຸດເທື່ອ ເງິນກີບລາວ. ນັ້ນໝາຍຄວາມວ່າຈັ່ງໃດ? ບໍລິຫານປະເທດຖອຍຫຼັງ, ບໍລິຫານປະເທດຕົກຕ່ຳ. ຕັ້ງແຕ່ລຸ້ນທຳອິດ, ຕັ້ງແຕ່ປົດປ່ອຍຊະນະສົງຄາມມາ, ແທນທີ່ຈະພັດທະນາຂຶ້ນ, ຈະພັດທະນາຂຶ້ນ, ມູນມັງມໍລະດົກ, ເລດຄ່າເງິນຂອງ ເຂົາເອີ້ນວ່າຂອງລະບອບເກົ່ານີ້ນະ ສ້າງໄວ້. ລະບອບເກົ່ານີ້ ຄ່າເງິນກີບກັບຄ່າເງິນບາດ ມັນລື່ນກັນບໍ່ພໍເທົ່າໃດເດ້, ຜິດດ່ຽງກັນແຕ່ໜ້ອຍດຽວ. ຄ່າເງິນກີບກັບຄ່າເງິນໂດລາລື່ນກັນພຽງແຕ່ຈັກເທົ່າໜຶ່ງ. ຂ້ອຍຈຳໄດ້ວ່າ 180,000 ຕໍ່ 100 ໂດລາ ຕອນຍຸກມີເຈົ້າຊີວິດຢູ່ ແສນປາຍກີບນີ້ນະ ຕໍ່ 100 ໂດລາ. ແລ້ວມາຍຸກສະໄໝໃໝ່ເຂົ້າມາປົກຄອງນີ້ ຕອນຂ້ອຍຍັງນ້ອຍໆນີ້ລະແມ່ນ 8 ລ້ານກີບຕໍ່ 1,000. ນັ້ນໝາຍຄວາມວ່າ 800,000 ກີບຕໍ່ 100. ຍຸກອານາຈັກລາວ 180,000 ຕໍ່ 100 ມັນຕ່າງກັນຈັກເທົ່າ? ແລ້ວຊ້ຳບໍ່ໜຳກໍຄິດວ່າລະບອບນີ້ເປັນລະບອບໃໝ່, ກົງຈັກລັດໃໝ່, ມີແຕ່ຄົນຫົວໃສສະໝອງດີ, ມີແຕ່ຄົນຮູ້ໜັງສື ໄປຮ່ຳໄປຮຽນມາຈາກຕ່າງປະເທດ. ຊົມເຊີຍໃດບັດເນີ້ຍ. ເງິນເຮົາໄດ້ຫຼາຍເດ້. ແຕ່ກ່ອນຫັ້ນ 1 ໂດລາໄດ້ແຕ່ 180,000, ບາດດຽວນີ້ 1 ໂດລາເຮົາໄດ້ຕັ້ງວ່າ 800,000 ພຸ້ນ. ຍຸກ ທຳອິດ ດ້ວຍຄວາມຮັກຄວາມແພງ ຄວາມເປັນຫ່ວງເປັນໃຍຂອງລັດຖະບານລາວຂອງພວກເຮົາຫັ້ນລະ ທ່ານຜູ້ຊົມ. ເຂົາຢາກໃຫ້ຄົນລາວເຮົາໄດ້ຫຼາຍ. ເງິນຕ່າງປະເທດມີພຽງແຕ່ໃບດຽວ ມາເປັນເງິນເຮົານີ້ ຊື້ລົດໄດ້ເປັນຄັນພຸ້ນ. ອັນນີ້ກໍຄືຄວາມຮັກຄວາມແພງ ທັງລັດຖະບານເຮົາ ຄວາມສະໝອງໃສ ການນຳພາຂອງບ້ານເຮົານີ້ ເຂົາເປັນຫ່ວງເປັນໃຍ ເຂົາຮັກແພງກັນ ປະຊາຊົນລາວເຮົາຊັ້ນຕົວະ. ເງິນຕ່າງປະເທດໃບດຽວ ໜ້ອຍດຽວໜຶ່ງ ມາເປັນເງິນເຮົາເປັນກໍ່ເປັນກຳ ນີ້ມັນບໍ່ດີຈັ່ງໃດ? ພວກເຈົ້າວ່າ ມັນກໍດີຕໍ່ຄົນລາວຊັ້ນຕົວະ ແມ່ນບໍ່ລະ? ມັນບໍ່ດີຈັ່ງໃດລະ? ບັດນີ້ພັດທະນາໄປຮອດ 40 ກວ່າປີ ຊິເຂົ້າ 50 ປີແລ້ວໄດ໋ ບັດນີ້ ມາປ່ຽນບັດນີ້ 100 ໂດລາ ມາເປັນເທົ່າໃດພວກເຈົ້າວ່າ? 100 ໂດລາ 1 ໂດລາ 22 ພັນ 100 ໂດລາ 2 ລ້ານ 2 ແສນ ດຽວນີ້ 2 ລ້ານ 1 ແສນ 2 ລ້ານ 2 ແສນ. ປ່ຽນຈາກໜ້າມືເປັນຫຼັງມືບໍ່? ເງິນບາດ 1000 ຕໍ່ 600,000 ປາຍ. ສະໄໝກ່ອນເງິນບາດກໍມີແຕ່ 150,000 ຕອນຂ້ອຍຈຳຄວາມໄດ້. ຕໍ່ມາກໍ 180,000 ຕໍ່ມາກໍ 200,000 ແລ້ວກໍຂຶ້ນມາ 210,000 220,000 ມາຮອດ 225,000 ມາຢຸດຢູ່ 225,000 ນີ້ຫຼາຍປີ. ຊ່ວງນັ້ນ ຊ່ວງເງິນບາດມາຂຶ້ນ 225,000 ນີ້ ຂ້ອຍຮຽນຢູ່ ມ.2 ມ.3 ຂ້ອຍຮຽນຢູ່ ມ.2 ນີ້ແຫຼະ ຕອນນັ້ນມັນ 225,000. ຫຼັງຈາກນັ້ນຂ້ອຍໄດ້ໄປຮຽນຢູ່ປີໜຶ່ງ ຊ່ວງປີ 2008 2009 ເງິນບາດກໍແຂງຄ່າຂຶ້ນ ກໍເປັນຢູ່ 250,000 ແລະ 250,000 ຈົນຄອງແຊມຂຶ້ນມາຕະຫຼອດ ຕະຫຼອດ ຈົນມາຮອດກ່ອນໂຄວິດ ຫຼືວ່າຊ່ວງໂຄວິດນີ້ແຫຼະ ຈົນມາຂຶ້ນ 300,000 340,000 350,000 ຂຶ້ນມາ 450,000 ຂຶ້ນມາ 500,000 ຈົນຂຶ້ນມາປັດຈຸບັນນີ້ເປັນ 600,000 650,000. ນັ້ນມັນໝາຍຄວາມວ່າຈັ່ງໃດ? ຄັນຖ້າຄົນສະຫຼາດ ຄົນສະຫຼາດ ເຂົາກໍຊິວ່າບ້ານເຮົານີ້ບໍລິຫານຕົກຕ່ຳ ບໍລິຫານຖອຍຫຼັງ. ຄັນຖ້າຄົນປຶກ ເຂົາກໍຊິວ່າບໍລິຫານໄປດີ ບໍລິຫານໄດ້ດີ ພັກລັດຕັ້ງແຕ່ 40 ປີນີ້ ໂອ້ຍ ເຮັດໃຫ້ປະຊາຊົນມີຢູ່ມີກິນ. ມາສັງເກດເບິ່ງແມ້ວ່າຊັ້ນ ເງິນບ້ານເຂົານ້ອຍໆໜຶ່ງ ພັນດຽວໜຶ່ງ ເປັນເງິນບ້ານເຮົາເປັນກອບເປັນກຳ. ອັນນີ້ຄືຄົນປຶກຄົນໂງ່ກໍຈະຄິດທັງນີ້. ແລ້ວມາກ້າວເຂົ້າສູ່ຫົວຂໍ້ຫຼັກວ່າ ໃນກາງປີນີ້ນະ ຈະເຮັດໃຫ້ເງິນກີບແຂງຄ່າມາຢູ່ສ່ຳນີ້ ມຶງຝັນເອົາ. ກ້າລົງເລີຍວ່າຊາດໜ້າກໍບໍ່ມີປັນຍາທີ່ຈະເຮັດໃຫ້ເງິນກີບແຂງຄ່າມາຢູ່ຈຸດນີ້ໄດ້. ໃຫ້ມັນປະຄັບປະຄອງຢູ່ຈຸດນີ້ກ່ອນຫັ້ນນະ ອີກ 10 ປີນະ ຈັ່ງໃດ 1000 ບາດຈະຮອດລ້ານກີບແລ້ວ 100 ໂດລາກໍຈະຮອດຢູ່ປະມານ 5 ລ້ານ 6 ລ້ານແລ້ວ ບໍ່ເກີນອີກ 10 ປີນີ້ ຄັນຖ້າບໍ່ປັບປ່ຽນກົງຈັກໃໝ່ ບໍ່ກຳຈັດພວກສໍ້ລາດບັງຫຼວງນີ້ນະ ບໍ່ມີຂົງເຂດທີ່ອະນຸມັດໃຫ້ໃຜ ບໍ່ມີຂົງເຂດອະພິສິດ ເຮັດຕາມກົດໝາຍ. ກົດໝາຍບ້ານເຮົາມີແລ້ວ ແຕ່ວ່າມັນປະຕິບັດບໍ່ໄດ້. ສະພາແຫ່ງຊາດກໍກ່າວແລ້ວວ່າໜ່ວຍກວດກາພັກລັດ ໄປຈຸໃສ່ຜູ້ນັ້ນກໍຢຸດ ຈຸໃສ່ຜູ້ນີ້ກໍເຮັດບໍ່ໄດ້. ຄັນຊິເຮັດມັນກໍກ່ຽວຄືນມາຫາໂຕຄືເກົ່າຊັ້ນຕົວະ ມັນກິນໝົດທຸກຂະແໜງເນາະ. ບໍ່ແມ່ນຂ້ອຍເວົ້າລອຍໆ ບໍ່ແມ່ນຂ້ອຍຕຳໜິຕິເຕືອນ ບໍ່ແມ່ນຂ້ອຍໃສ່ຮ້າຍປ້າຍສີ. ພວກເຈົ້າເຂົ້າໄປເບິ່ງປະຊຸມສະພາຄັ້ງທີ່ຜ່ານມາຫັ້ນ ໜ່ວຍກວດກາພັກລັດລາວເວົ້າເອງ ເຈີຫຼາຍ ແຕ່ເຮັດຫຍັງບໍ່ໄດ້. ເອົາຄວາມຈິງມາເລົ່າສູ່ຟັງ ມັນບໍ່ມີທາງເປັນໄປໄດ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍມາໂອ້ມາລົມກັນໄດ້ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.